ເຮົາຈະມາຕໍ່ກັນທຸກຄົນ ກໍຄືຈະມາຕໍ່ເນາະ ຈະມາເທຣດຕໍ່ງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ແປວ່າ EP ທີ່ແລ້ວເນາະ EP ທີ 12 ເຮົາເທຣດມາໄດ້ກຳໄລ 0.95 ຫຼຽນ. ເຊິ່ງວ່າ EP ນີ້ຈະເປັນ EP ທີ 13 ເດີທຸກຄົນເດີ. ເຮົາຈະມາເລີ່ມເທຣດກັນ ເຮົາຈະມາຕໍ່ກັນ. ແລ້ວເວລາທີ່ເຮົາເຂົ້າມາໃນຕະຫຼາດ ທຸກຄົນຈື່ໄວ້ເດີ ຕາມທີ່ຊູຊີບອກເນາະ ກໍຄືເຂົ້າມາປຸບນີ້ບໍ່ຟ້າວເນາະ ບໍ່ຟ້າວທີ່ຈະເທຣດ ຈະອອກອໍເດີນີ້ ກໍຄືເຂົ້າມາປຸບນີ້ ເຮົາຢ້ານຫຼົງນີ້. ຂັ້ນຕອນແລກເຮົາຕ້ອງປັບເງິນຊະກ່ອນເນາະ ປັບເງິນເປັນ 1 ຫຼຽນ. ຖ້າຫາກວ່າຈະເທຣດແບບຄູນເງິນ ເດີນເງິນຕາມສະໄຕຊູຊີ ກໍຄືອໍເດີແລກຕ້ອງໄປ 1 ຫຼຽນເນາະ. ເຮົາຈະມີງົບ 100 ຫຼຽນ 1000 ຫຼຽນກໍຢ່າ ເຮົາຕ້ອງໄປ 1 ຫຼຽນ ເຮົາຈະມີໂອກາດທີ່ວ່າແກ້ມື ໂອກາດຫັກລ້າງ ໂອກາດຄູນເງິນໄດ້ຫຼາຍໄມ້ຂຶ້ນເນາະ ມັນຈະມີຂໍ້ດີໃນນັ້ນ. ເຊິ່ງວ່າຫຼັງຈາກທີ່ປັບເງິນແລ້ວ ເຮົາກໍຈະມາເລືອກເບິ່ງເນາະ ເລືອກເບິ່ງຫຼຽນຊະກ່ອນວ່າ ມີຫຼຽນໂຕເລີ ມີກຣາຟໂຕເລີທີ່ວ່າຕົງຕາມເທັກນິກ ຕົງຕາມເງື່ອນໄຂທີ່ເຮົາຊິໃຊ້ເນາະ ເຮົາກໍເລືອກໃຊ້ໄປ. ເອີ້ນວ່າມາສັງເກດເບິ່ງປຸບນີ້ ເຫັນ BNB ກໍຄ່ອນຂ້າງແບບໝັ້ນໃຈເນາະ ກໍຕ້ອງຕາມຂາຍໄປກ່ອນເດີ ຕາມຂາຍໄປກ່ອນ. ກໍຄືເກົ່າແຫຼະທຸກຄົນ ຖ້າຫາກວ່າເຮົາວິນອໍເດີແລກເລີຍ ໄດ້ເລີຍແຮ່ງດີເນາະ. ອັນນີ້ເອີ້ນວ່າເປັນຈຸດໜຶ່ງເນາະ ທີ່ວ່າຊູຊີຢາກໃຫ້ໂຟກັສ ຫຼືວ່າຢາກໃຫ້ເນັ້ນໜັກເນາະ ກໍຄືຖ້າເຮົາບໍ່ວິນອໍເດີແລກນະ ເຮົາກໍບໍ່ສ່ຽງທີ່ວ່າຊິຄູນເງິນອໍເດີຕໍ່ໄປ ແລ້ວກໍບໍ່ສ່ຽງທີ່ວ່າຊິລ້າງພອດ ຫຼືພອດແຕກເນາະ. ກໍຄືເຂົ້າມາຖືກຈັງຫວະແລ້ວແມ່ນເຮົາກໍເຂົ້າໄປເລີຍທຸກຄົນ. ເປັນເລີຍຊູຊີຈັ່ງວ່າເຂົ້າອໍເດີນີ້ ກໍຄືຊູຊີເບິ່ງເປັນແນວຮັບແນວຕ້ານທຸກຄົນເນາະ ໃນການເທຣດເນາະ. ນີ້ ອໍເດີນີ້ເຮົາວິນມາປຸບ ເຮົາກໍເຊົາເລີຍເນາະ ຢຸດເລີຍ. ອັນວ່າເຂົ້າໄວອອກໄວ ອາໄສແບບນີ້ ເຂົ້າດົນໆໄປ 20 30 ນາທີ ເຂົ້າມາອີກບາດໜຶ່ງເນາະ ວິນອໍເດີໜຶ່ງກໍພັກ ວິນອໍເດີໜຶ່ງກໍພັກ ເຮັດແນວນັ້ນໄປເນາະ. ເປັນຍ່ານ ເປັນຍ່ານ ເປັນຊ່ວງເວລາໄປເນາະ ເປັນ EP ໄປ ແລ້ວມັນເປັນຮອບໄປ ແລ້ວມັນບຶດດຽວເຮົາກໍໄດ້ເນາະ ກຳໄລ 5 ຫຼຽນນີ້ ເປັນອະໄລທີ່ແບບໂຄດຊິວເລີຍເນາະທຸກຄົນເນາະ. ແຕ່ວ່າງົບສ່ຳນີ້ນີ້ກໍຍັງຢາກໜັກຢູ່ເນາະ ເພາະຫຍັງ ເພາະວ່າມັນຍັງຕ່ຳຢູ່ທຸກຄົນ ງົບສ່ຳນີ້ເນາະ ເຮົາຊິມາບໍລິຫານ ມັນເອີ້ນວ່າມັນຍັງຕ່ຳຢູ່ ກໍຍັງສ່ຽງຢູ່ເນາະ. ກໍຄືຄັນຫາກວ່າງົບແນະນຳເນາະ ທີ່ວ່າເລີ່ມຕົ້ນດີໆ ຫຼືວ່າເທຣດໄດ້ກຳໄລແບບຊິວໆນີ້ ຂັ້ນຕ່ຳນີ້ ທີ່ວ່າເປັນງົບທີ່ດີສຳລັບຊູຊີເນາະ ກໍ 312 ຫຼຽນເລີຍທຸກຄົນ ຂັ້ນຕ່ຳເນາະ ມີໂອກາດແປດໄມ້. ດຽວຊູຊີຈະມາອະທິບາຍເດີ ແປວ່າເຮົາຈະບໍ່ໃຫ້ໄດ້ພຽງແຕ່ມາເບິ່ງວ່າ ຊູຊີໄດ້ກຳໄລຫຼືບໍ່ໃນຮອບນີ້ເນາະ ໃນການທີ່ວ່າມາເບິ່ງຄລິບຊູຊີ ດຽວຊູຊີຈະຕີແນວໂນ້ມເນາະ ຫຼືວ່າເປັນວ່າປັດເຈີ ຫຼືວ່າເປັນເຫດຜົນທີ່ຊູຊີເຂົ້າອໍເດີພ້ອມເດີທຸກຄົນເດີ. ຫຼືວ່າຈະໃຫ້ທຸກຄົນໄດ້ຄວາມຮູ້ຈາກການທີ່ວ່າມາເບິ່ງຄລິບຊູຊີພ້ອມເນາະ. ກໍຄືອັນນີ້ແຫຼະ ໃນການເຂົ້າມາເບິ່ງຄລິບຊູຊີ ບໍ່ໃຊ່ເບິ່ງພຽງແຕ່ວ່າ ຊູຊີຈະໄປລອດຮອດ EP ເລີຍ ຊູຊີເທຣດໄດ້ກຳໄລ ມື້ນີ້ໄດ້ຕາມເປົ້າບໍ່ ຫຼືວ່າຊູຊີຈະເສຍບໍ່ ບໍ່ໃຊ່ໂຟກັສໃນຈຸດນັ້ນເນາະ. ກໍຄືເຂົ້າມາເບິ່ງຄລິບຊູຊີແລ້ວໄດ້ເລີຍຈາກຄລິບຂອງຊູຊີນີ້ເນາະ. ອັນນັ້ນກໍຄືຈຸດທີ່ວ່າຢາກໃຫ້ໂຟກັສເດີທຸກຄົນ ເຂົ້າມາເບິ່ງຄລິບນີ້ ຫຼືວ່າໄດ້ພຽງແຕ່ເຫັນກົດຊື້ກົດຂາຍເທົ່ານັ້ນບໍ່ ໄດ້ກຳໄລບໍ່ ຫຼືວ່າຂາດທຶນ ຫຼືວ່າຫວັງເບິ່ງສ່ຳນັ້ນບໍ່ ຫຼືວ່າແຕ່ລະຄົນມາໂຟກັສແຕ່ສ່ຳນັ້ນບໍ່ ອັນນີ້ຢາກໃຫ້ກັບໄປເບິ່ງຄືນເນາະ. ຖ້າວ່າເຈົ້າຢາກເທຣດໄດ້ກຳໄລ ເຈົ້າເຂົ້າມາເບິ່ງແລ້ວ ເຈົ້າກໍຕ້ອງສັງເກດເບິ່ງດີໆເນາະ ເປັນເລີຂ້ອຍຈຶ່ງອອກອໍເດີຝັ່ງນັ້ນ ເປັນເລີຈຶ່ງອອກອໍເດີຝັ່ງນີ້ເນາະ. ແລ້ວກໍຄັນບໍ່ເຂົ້າໃຈເລີຍກໍເມັ້ນຖາມ ເມັ້ນຖາມໄດ້ເດີ ເປັນວ່າຂ້ອຍສາມາດທີ່ວ່າຊິຕອບໄດ້ ຫຼືວ່າບໍ່ສະດວກຕອບໃນເມັ້ນ ເຈົ້າກໍແຊັດມາປຶກສາສ່ວນໂຕເລີຍເນາະ. ເຊິ່ງວ່າເຟສບຸກບໍ່ ຫຼືວ່າວັອດແອັບເລີຍ ຂ້ອຍກໍຖິ້ມໄວ້ຢູ່ໃນລິ້ງໜ້າໂປຣໄຟນີ້ແຫຼະ. ກໍຄືຫຼັກໆເນາະ ທີ່ວ່າຊູຊີວິເຄາະກ່ອນຊິເຂົ້າອໍເດີທຸກຄົນ ເປັນເລີຍເຂົ້າມາປຸບແລ້ວຈຶ່ງໝັ້ນໃຈກົດຂາຍເລີຍ. ເມື່ອກີ້ກໍຍ້ອນວ່າ ນີ້ເສັ້ນສີແດງນີ້ເນາະ ກໍຄືຈະຕີເປັນຖານແນວຮັບເນາະ ຫຼືວ່າລາຄາທີ່ຕ່ຳສຸດໃນຊ່ວງນີ້ ເສັ້ນສີແດງທາງລຸ່ມນີ້ນະ ຊູຊີຈະເບິ່ງຫຼັກໆ ຈະເປັນແນວຮັບແນວຕ້ານນີ້ເນາະທຸກຄົນເນາະ. ເອີ້ນວ່າຈະຕີເປັນກອບນີ້ເອົາ ກໍຄືແນ່ນອນເນາະ ມັນສ້າງແນວຕ້ານ ຫຼືວ່າລາຄາໂຕທີ່ສູງສຸດໃນຊ່ວງນີ້ຢູ່ນີ້ເນາະ. ເວລາທີ່ແບບມັນເທລົງມານະ ມັນເທຫຼຸດຖານໂຕນີ້ເນາະ ຫຼຸດຖານໂຕນີ້ປັບ ແນ່ນອນມັນຈະລົງມາຖານໂຕທາງລຸ່ມເດີທຸກຄົນ. ຄັນວ່າບໍ່ລົງມາຈຳໂຕນີ້ ມັນກໍອາດຈະມາຈຳໂຕນີ້ເນາະເດ້. ກໍຄືດັ່ງທີ່ທຸກຄົນເຫັນເນາະ ມາຄຸມກັບຖານແນວຮັບໂຕນີ້ປຸບ ແລ້ວມັນກໍດີດໂຕຂຶ້ນໄປ ອາດຈະເປັນໄຊເວຢູ່ກອບໜຶ່ງເນາະ. ຄັນມັນຈະຂຶ້ນ ມັນກໍຈະຂຶ້ນໄປຕໍ່ ຫຼືມັນບໍ່ຂຶ້ນ ມັນກໍອາດຈະລົງທະລຸລົງມາຫາພີ້ເນາະ. ອັນນີ້ຈະເປັນທຳມະຊາດຂອງກາຟ ແຕ່ວ່າແນ່ນອນ ແຕ່ວ່າມັນຈະບໍ່ໄດ້ແບບກາຣັນຕີແບບ 100% ວ່າຊິໃຊ້ໄດ້ແບບດີແບບທຸກຈັງຫວະ ບໍ່ແມ່ນເນາະທຸກຄົນເນາະ. ອັນນີ້ມັນວ່າເລື່ອງອາລົມຂອງຕະຫຼາດພ້ອມເດີທຸກຄົນເດີ. ອັນນີ້ເຮົາຕ້ອງໄດ້ແບບເບິ່ງດີໆເນາະ ແລ້ວກໍເບິ່ງທົບທວນດີໆແຫຼະ ສັງເກດເບິ່ງດີໆ ກ່ອນທີ່ແບບວິເຄາະໄປທາງເລີ ຫຼືວ່າກ່ອນທີ່ເຮົາຊິເຂົ້າອໍເດີນະເນາະ. ເອີ້ນວ່າເຮົາເບິ່ງດີໆ ກໍຄືຊູຊີຈະອະທິບາຍແບບສັ້ນໆແບບນີ້ເນາະ ໃຫ້ທຸກຄົນໄດ້ເຫັນວ່າເປັນແນວເລີ ຊູຊີຈຶ່ງເຂົ້າອໍເດີ ກໍຄືພາບໃນຫົວຊູຊີເຫັນວ່າຕໍ່ຈາກນີ້ໄປມັນຈະເປັນແນວເລີ ກໍຄືວ່າເລື່ອງແບບພາບໃນຫົວ ຫຼືວ່າເຫດການອະນາຄົດທີ່ມັນຈະເກີດຂຶ້ນ ອັນຊູຊີເຫັນນະ ກໍຄືອັນນີ້ມັນເປັນປະສົບການເນາະ ມັນບໍ່ແມ່ນວ່າຊູຊີມີພະລັງວິເສດທີ່ເຫັນນັ້ນເລີຍເນາະ ກໍຄືເປັນປະສົບການເທົ່າທີ່ແບບ ຊູຊີເຄີຍຜ່ານມາ ເຄີຍເຈີມາ ມັນມາແນວນີ້ ມັນເປັນແນວນີ້ໄດ໋ ແລ້ວມັນໄປແນວນັ້ນໄດ໋ ມັນເປັນແນວນີ້ໄດ໋ ມັນລົງມານີ້ໄດ໋ ອັນນີ້ເອີ້ນວ່າເປັນປະສົບການທີ່ຊູຊີເຄີຍເຈີມາຫຼາຍໆຮ້ອຍເທື່ອພັນເທື່ອເນາະ ຊູຊີກໍເລີຍວ່າເອົາມາເວົ້າຕໍ່ໃຫ້ທຸກຄົນເຫັນ ແລ້ວກໍມາວິເຄາະ ມາອະທິບາຍໃຫ້ຮູ້ ແຕ່ມັນກໍບໍ່ໄດ້ຊົວຂະໜາດນັ້ນວ່າຊິວິເຄາະແນວນີ້ ແລ້ວມັນຊິເປັນແນວນີ້ແບບເປະໆເລີຍ ມັນກໍບໍ່ແມ່ນແນວນັ້ນເນາະທຸກຄົນເນາະ ອັນນີ້ຢາກໃຫ້ເຂົ້າໃຈແນວນັ້ນເດີ. ເຊິ່ງວ່າ EP ນີ້ກໍຈະຢຸດພຽງສ່ຳນີ້ເນາະ ຈະບໍ່ເວົ້າຍືດເວົ້າຍາວ ແລ້ວຈະມາລຸ້ນ EP ຕໍ່ໄປວ່າຈະເປັນແນວໃດເນາະ.